ພິທີປະກາດຊີບຸກໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງສີໂຄດຕະບອງປະຈຳປີ 2024 ໄດ້ຈັດຂຶ້ນໃນວັນທີ 23 ພຶດສະພາ 2025 ຢູ່ທີ່ສະໂມສອນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເໝົາຊົມພູ ເຈົ້າເມືອງສີໂຄດຕະບອງ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານນາງ ສີສຸດາ ເພັງພົງສະຫວັດ ເລຂາຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ ຂຶ້ນລາຍງານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ແລະ 3 ດີ 4 ຮູ້ຂອງເຍົາວະຊົນປະຈຳປີ 2024 ແລະ ທິດທາງແຜນການ. ໃນນັ້ນ, ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ແມ່ນມີຜົນສຳເລັດຫຼາຍດ້ານ ເປັນຕົ້ນ ບຸກດ້ານແນວຄິດ, ຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ ໄດ້ສົມທົບກັບຄະນະພັກ, ອົງການປົກຄອງທຸກຂັ້ນ, ອົງການຈັດຕັ້ງຕ່າງໆຂອງໂຮງຮຽນ ແລະ ຄະນະຊາວໜຸ່ມທຸກຂັ້ນ ນຳເອົາແນວທາງນະໂຍບາຍ, ມະຕິຂອງພັກ, ມະຕິ, ຄຳສັ່ງ, ຂໍ້ກຳນົດ, ລະບຽບກົດໝາຍຂອງລັດ, ມູນເຊື້ອຂອງຊາດ, ຂອງພັກ, ຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ມະຕິກອງປະຊຸມມາເຜີຍແຜ່ໃຫ້ສະມາຊິກ ແລະ ຜ່ານການເຮັດວຽກງານສຶກສາອົບຮົມການເມືອງແນວຄິດ, ເຄື່ອນໄຫວບັນດາກິດຈະກຳດັ່ງກ່າວ ເຮັດໃຫ້ຊາວໜຸ່ມເຍົາວະຊົນອະນຸຊົນຈຳນວນຫຼວງຫຼາຍ ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ເຫັນແຈ້ງ ແລະ ມີສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງສັດຕູ, ມີຄວາມຕື່ນຕົວສະໝັກໃຈເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືທ້ອງຖິ່ນຂອງຕົນຢ່າງເປັນຂະບວນການກວ້າງຂວາງ ແລະ ໄດ້ລົງປັບປຸງການຈັດຕັ້ງຊາວໜຸ່ມຂັ້ນຮາກຖານ ໃຫ້ມີຄວາມໜັກແໜ້ນເຂັ້ມແຂງ ເພື່ອເປັນກຳລັງແຮງໃນການປະຈັນບານທຸກຂະບວນການ. ສ່ວນບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ ເຮັດໃຫ້ຄະນະຊາວໜຸ່ມແຕ່ລະຂັ້ນ, ສະມາຊິກຊາວໜຸ່ມ ມີຄວາມຮູ້ຄວາມສາມາດ, ມີຫົວຄິດປະດິດສ້າງໃໝ່, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນໜ້າທີ່ວຽກງານວິຊາສະເພາະ ກໍຄືການສຶກສາຮ່ຳຮຽນເປັນຢ່າງດີ. ສ່ວນບຸກດ້ານວຽກງານການຈັດຕັ້ງ ເຊິ່ງເປັນວຽກງານໜຶ່ງທີ່ມີຄວາມສຳຄັນຂອງໜ້າທີ່ການເມືອງ, ທັງເປັນຂອບເຂດການຕັດສິນການຄົງຕົວ, ການຂະຫຍາຍຕົວຂອງວຽກງານຊາວໜຸ່ມ, ໄວໜຸ່ມ, ເຍົາວະຊົນໃນແຕ່ລະຂັ້ນ, ໄດ້ປັບປຸງພາລະບົດບາດ, ສິດໜ້າທີ່, ແບບແຜນວິທີເຮັດວຽກທີ່ເໝາະສົມກັບແຕ່ລະຮາກຖານ, ສ້າງໃຫ້ຄະນະຊາວໜຸ່ມຂັ້ນຮາກຖານໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ທາງດ້ານຄຸນນະພາບ ແລະ ປະລິມານ, ເຊິ່ງໃນໄລຍະຜ່ານມາສາມາດຮັບມະຫາຊົນກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນເຂົ້າໃນການຈັດຕັ້ງຊາວໜຸ່ມໄດ້ທັງໝົດ 1,087 ສະຫາຍ. ບຸກດ້ານວິຊາຊີບສ້າງວຽກເຮັດງານທຳ, ສະມາຊິກຊາວໜຸ່ມພາຍໃນເມືອງສີໂຄດຕະບອງ ລ້ວນແລ້ວແຕ່ປະກອບອາຊີບວຽກເຮັດງານທຳຕາມທ່າແຮງ ແລະ ຖືກຕາມລະບຽບກົດໝາຍ, ສ້າງໄດ້ສະມາຊິກຊາວໜຸ່ມໄດ້ເຂົ້າຮ່ຳຮຽນ, ຍົກລະດັບວິຊາຊີບທີ່ແຕກຕ່າງກັນ, ເຮັດໃຫ້ຊີວິດການເປັນຢູ່ຂອງຊາວໜຸ່ມດີຂຶ້ນເປັນກ້າວໆ. ຜ່ານການກວດກາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກຂອງຊາວໜຸ່ມລາວໃນໄລຍະ 1 ປີຜ່ານມາ, ມີສະມາຊິກຊາວໜຸ່ມໄດ້ຈັດປະເພດແຂງ 3,488 ສະຫາຍ, ປະເພດກາງ 354 ສະຫາຍ ແລະ ບໍ່ໄດ້ຈັດປະເພດ 33 ສະຫາຍ. ໃນພິທີໄດ້ປະກາດຮັບຮອງເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເມືອງສີໂຄດຕະບອງ ເປັນເມືອງຊາວໜຸ່ມຊີບຸກປະຈຳປີ 2024 ແລະ 3 ດີ 4 ຮູ້ຂອງເຍົາວະຊົນ, ພ້ອມທັງໄດ້ມອບໃບຢັ້ງຢືນຊາວໜຸ່ມຊີບຸກ ແລະ 3 ດີ 4 ຮູ້ອີກດ້ວຍ.